ສ່ເກີບຫຼໍ່ແທ້ອັນນີ້ເຮີ້ຍ. ໂອ້ຍ ຈຸບປັດ ທາງນີ້. ໄປ ເຮີ້ຍ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງ. ເຂົ້າເລື່ອງເຂົ້າລາວກັນບາດນີ້ ຄືຈັ່ງຊີ້ພີ່ນ້ອງ ເບິ່ງກ່ອນ ຂະນະນີ້ເປັນເວລາເທົ່າໃດນີ້? ໂທ້ 5 ທຸ່ມແລ້ວ. 5 ທຸ່ມ ຫຼືວ່າ 11 ໂມງເນາະ. ພໍດີທາງບ່າວຕູນກໍເລີຍ ກ່ອນຊິເຂົ້າໄປຫຼັບໄປນອນໃນຄ່ຳຄືນນີ້ ເອົາ ຂາດບໍ່ໄດ້ ຖືວ່າໃນລະຫວ່າງການເດີນທາງມາພີ່ນ້ອງ ໃນລະຫວ່າງການເດີນທາງມານີ້ ພໍດີທາງບ່າວຕູນໄດ້ເບິ່ງໂທລະສັບເນາະ ຫຼືວ່າມີສາຍລຽກເຂົ້ານີ້ແຫຼະ ປິງມາ ສົ່ງມາທາງ Messenger ການແຈ້ງເຕືອນພີ່ນ້ອງ. ບ່າວຕູນກໍໄດ້ກົດເຂົ້າເບິ່ງ ຄືຈັ່ງຊີ້ພີ່ນ້ອງ ຂ່າວດີ ຂ່າວດີແບບໃດວະຕິ? ຂ່າວນີ້ຂ່າວດີ ໂອ້ຍ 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 ຕອນແລ້ວ ຕົກ ມັນຕົກແທ້ຕົກວ່າ. ເອົາແມ່ລູກຫຼານນີ້ໝາກນີ້. ເອົ້າ ພໍ່ຊື້ໝາກໄມ້ມາຝາກ. ປ້າ ປຽກເບິດແລ້ວອັນນີ້ບໍ່ເຮີ້ຍ. ໂອ້ຍ ໄປ ປຽກ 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 ປຽກ. ເອົາຂຶ້ນ ໝາກລິນຈີ່ ໝາກເງາະ. ເອົາ ໝາກລິນຈີ່ກໍມີນີ້. ເອົາ ຖືຂຶ້ນ ຝົນຕົກນີ້ ໄວໆ ດຽວບໍ່ສະບາຍ. ຖືຂຶ້ນ ເອົາ ນີ້ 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 ໄວໆ ໄວໆ ຝົນຕົກແລ້ວ. ນີ້ ເອົາ ນີ້ ນີ້ ມີສອງຢ່າງເລີຍ. ໂອເຄ ເອົາ ຖືຂຶ້ນ ໄວໆ ຝົນຕົກນີ້. ເອີ ໄວ້ ລູກຊາຍກໍໄດ້ ປານນັ້ນລະຢາກແຕ່ໝາກໄມ້. ອຶບ ໄປ ໄປ ປຽກເບິດແລ້ວ ປຽກເບິດແລ້ວ. ໂດຍ ອຶບ ເອົາ ໝາກນັດເຈົ້ານີ້ ຖືເອົາ ໝາກນັດໃຫຍ່ເຈົ້ານີ້. ອຶບ ຫຍິບເຈ້ຍ ອຸ້ຍ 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 ເບິ່ງເດີ ອຸ້ຍ ໂອ້ຍ ໜັກຊ້ຳ. ໂຕ ປຽກເປ້ຍພີ່ນ້ອງເອີຍ. ໂດຍ ໂອເຄ ເລື່ອງສຸກແລ້ວວ່າຊັ້ນ. ຕາກໄວ້ກ່ອນ ບໍ່ໄດ້ເສື້ອກັນຝົນ ປຽກເປ້ຍ ຕົກແຮງອີ່ຫຼີຝົນກໍໄດ້. ໂອ້ຍ ໂອເຄພີ່ນ້ອງເອີຍ ຮອດເຮືອນຮອດຊານແລ້ວບາດນີ້. ໂອ້ ເພື່ອຊິມາຮອດນີ້ກະ ແຕ່ວ່າຈະເປັນຕົກແຮງແທ້ແຮງວ່າ ຟ້າລົງຝົນຕົກກໍໄດ້ ພໍໄດ້ເສື້ອກັນຝົນໃສ່ມາເນາະ. ທາງກະເລດເປດປາດ ມີແຕ່ຂີ້ຕົມເຕັມເບິດ ແຂ້ງຂາກໍໄດ້. ເອົາ ຈັກໜ້ອຍໜຶ່ງ ໃສ່ ໂອ້ ໃສ່ເກີບຫຼໍ່ແທ້ອັນນີ້ເຮີ້ຍ. ໂອ້ຍ ຈຸບປັດ ທາງນີ້. ໄປ ເຮີ້ຍ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງ. ເອີ ບັກຫຼ້າກິນເຂົ້າແລ້ວ ຍັງຢູ່. ໂອ້ຍເນາະ ເອົາ ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ. ສະບາຍດີຕອນຍາມກາງຄືນເນາະ. ໂດຍ ຢູ່ໃສນະ? ເອີ ພົບພໍ້ກັນກັບບ່າວຕູນເນາະ ໃນຄລິບນີ້ພີ່ນ້ອງ. ແນ່ນອນລະ ມາຮອດເຮືອນຮອດຊານແລ້ວ ພໍດີທາງບໍ່ ໂດຍ ໂອ້ ຈັ່ງແມ່ນສອນຄວາມຄັກລູກຊາຍກໍໄດ້. ເອົາ ໂຈະໆກັນຈັກໜ້ອຍໜຶ່ງເນາະ ດຽວມີເລື່ອງຊິມາສູ່ພີ່ສູ່ນ້ອງຟັງເນາະ. ດຽວບ່າວຕູນເຊັດຕົນເຊັດໂຕກ່ອນ ມັນປຽກເບິດລະພີ່ນ້ອງເນາະ ແປັບໜຶ່ງ. ໂອ້ຍເນາະພີ່ນ້ອງ ບາດນີ້ມານັ່ງໂອ້ລົມກັນກ່ອນຈັກໜ້ອຍໜຶ່ງ. ແຕ່ກ່ອນຊິເວົ້າຊິວ່າກໍກິນນ້ຳກ່ອນເດີພີ່ນ້ອງເດີ. ເອົາ ມາພູດມາຄຸຍກັນເນາະພີ່ນ້ອງ. ໃນຄລິບນີ້ ພໍດີທາງບ່າວຕູນກໍຫາກະມາຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະ. ກໍພໍດີມາແຕ່ພຸ້ນພີ່ນ້ອງ ທາງບ່າວຕູນບໍ່ໄດ້ຂຶ້ນໄປຫາທາງນ້ອງພອນເພິ່ນຊ້ຳມື້ນີ້. ບໍ່ໄດ້ຂຶ້ນໄປຫາທາງນ້ອງພອນເພິ່ນ ເນື່ອງຈາກວ່າທາງບ່າວດີເນາະ ກະມີຜູ້ໃຫຍ່ໃຈດີທາງບ່າວດີເນີ້ຍ ໃຫ້ທາງບ່າວດີເປັນສະພານບຸນໃຫ້ ຊື້ເຄື່ອງຊື້ຂອງ ຊື້ເຂົ້າຫຍັງຕ່າງໆ ທີ່ທາງລຸງໄພບໍ ທີ່ວ່າຢູ່ໃນປ່ານັ້ນແຫຼະພີ່ນ້ອງ ເພິ່ນໄດ້ຮັບການຊ່ວຍເຫຼືອວ່າຊັ້ນເນາະ. ພໍດີທາງບ່າວຕູນ ບ່າວດີ ບ່າວຍາວ ກໍໄດ້ລົງໄປທາງພຸ້ນພີ່ນ້ອງ ບ້ານພຸ້ນລະ ທາງບ້ານທາດພຸ້ນແຫຼະເນາະ. ແລ້ວກໍເຂົ້າໄປຫາຄອບຄົວອີກຄອບຄົວໜຶ່ງ ທີ່ເພິ່ນໄດ້ລູກນ້ອຍນັ້ນແຫຼະພີ່ນ້ອງ. ແລ້ວກໍຢູ່ບ້ານສົງເນາະ ເມືອງນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດພີ່ນ້ອງເອີຍ. ກໍຄືໄປຫາທັງສອງທ່ານເພິ່ນນີ້ ສອງເຂດມື້ນີ້ກໍໄດ້. ພໍດີທາງບ່າວຕູນກໍເລີຍວ່າຊິຂຶ້ນໄປທາງບ້ານນ້ອງພອນ ມັນກໍຄ່ຳນະພີ່ນ້ອງ ກໍເລີຍບໍ່ໄດ້ຂຶ້ນຊ້ຳມື້ນີ້ກໍໄດ້ເນາະ. ເອົາ ກໍຊິເຫຼື້ອມຫູເຫຼື້ອມຕາແດ່ໜ້ອຍໜຶ່ງ ພໍດີເພີ່ມແສງສະຫວ່າງໃຫ້ແດ່ຈັກໜ້ອຍເນາະ. ມີແບັດເຕີຣີສາດສ່ອງເຂົ້າມາໃສ່ໜ້າ ພ້ອມກັບແພັດໂທລະສັບແດ່ເນາະ. ເອົາ ຟັງສຽງຟ້າສຽງຝົນນຳກັນເດີພີ່ນ້ອງເດີ. ມື້ນີ້ກໍເປັນອີກມື້ໜຶ່ງ ຟ້າລົງຝົນຕົກ ຕົກແທ້ຕົກວ່າ ຕົກເບິດມື້. ມື້ນີ້ກໍຄົງຊິເບິດຄືນລະ ທາງບ່າວຕູນເບິ່ງນີ້. ຕອນບ່າວຕູນມານີ້ກໍຕົກລິນຕະຫຼອດສາຍທາງເລີຍພີ່ນ້ອງ ຕັ້ງແຕ່ຂຶ້ນມາແຕ່ສະຫວັນມາຮອດເຊໂນ ຈາກເຊໂນແລ້ວກໍເຂົ້າມາບ້ານເນາະ ກະຕົກຢູ່ບໍ່ຢຸດບໍ່ຢ່ອນ. ຟັງເບິ່ງມື້ອື່ນພີ່ນ້ອງ ບໍ່ຮູ້ວ່າຊິເປັນຈັ່ງໃດແດ່ເນາະ. ຖ້າວ່າຟ້າລົງຝົນຕົກຕໍ່ເນື່ອງນີ້ກໍ ໃນການໄປມາສັນຈອນນີ້ຄ່ອນຂ້າງຊິຍາກລຳບາກເລີຍລະພີ່ນ້ອງ. ອອກແຕ່ລະມື້ເນາະ ມື້ເຊົ້ານີ້ອອກໄປສົ່ງທາງນ້ອງຕີໜຶ່ງ ໄປສົ່ງທາງນ້ອງຕີໜຶ່ງ ກໍຍັງດີແຕ່ວ່າຝົນມັນບໍ່ຕົກພີ່ນ້ອງ ກໍໂຕນລູກຢູ່ ທາງບ່າວຕູນກໍໄດ້ ກໍເຮັດໃດໆອົດເອົາເນາະ. ຝົນຕົກກໍຊື້ຜ້າກັນຝົນໃສ່ເອົາ ສູ້ໄປນີ້ລະພີ່ນ້ອງ. ເອົາ ມາເຂົ້າເລື່ອງເຂົ້າລາວກັນບາດນີ້ ຄືຈັ່ງຊີ້ພີ່ນ້ອງ ເບິ່ງກ່ອນ ຂະນະນີ້ເປັນເວລາເທົ່າໃດນີ້? ໂທ້ 5 ທຸ່ມແລ້ວ. 5 ທຸ່ມ ຫຼືວ່າ 11 ໂມງເນາະ. ຈັກຊິເປັນຈັ່ງໃດແຫຼະພີ່ນ້ອງ ທາງບ່າວຕູນຕັ້ງກ້ອງໄວ້ຢູ່ພຸ້ນລະ ໃຊ້ກ້ອງຫຼັງເອົາ ມັນຈັ່ງຊິໄດ້ເລນກວ້າງແດ່ໜ້ອຍໜຶ່ງເນາະ. ບໍ່ມີໃຜເບິ່ງກ້ອງໃຫ້ຊ້ຳ ທັງລູກຊາຍກະເຂົ້າໄປນອນແລ້ວ ນ້ອງຕີໜຶ່ງເພິ່ນກໍໄດ້ກັບແມ່ເພິ່ນເນາະ. ພໍດີທາງບ່າວຕູນກໍເລີຍ ກ່ອນຊິເຂົ້າໄປຫຼັບໄປນອນໃນຄ່ຳຄືນນີ້ ເອົາ ຂາດບໍ່ໄດ້ ຖືວ່າໃນລະຫວ່າງການເດີນທາງມາພີ່ນ້ອງ ໃນລະຫວ່າງການເດີນທາງມານີ້ ພໍດີທາງບ່າວຕູນໄດ້ເບິ່ງໂທລະສັບເນາະ ຫຼືວ່າມີສາຍລຽກເຂົ້ານີ້ແຫຼະ ປິ້ງມາ ສົ່ງມາທາງ Messenger ການແຈ້ງເຕືອນພີ່ນ້ອງ. ບ່າວຕູນກໍໄດ້ກົດເຂົ້າເບິ່ງ ຄືຈັ່ງຊີ້ພີ່ນ້ອງ ຂ່າວດີ ຂ່າວດີແບບໃດວະຕິ? ຂ່າວນີ້ຂ່າວດີສຳລັບນ້ອງພອນ ນ້ອງພອນບ້ານເທີມໃຫຍ່ເນາະ. ເອົາ ຄືຈັ່ງຊີ້ ພໍດີມີທາງພໍ່ລຸງໃຫຍ່ໃຈດີຢູ່ທາງຝັ່ງໄທ ພໍດີທາງພໍ່ເພິ່ນກໍບໍ່ໄດ້ຂໍອອກຊື່ສຽງລຽງນາມ ທ່ານເກົ່າທ່ານເດີມພີ່ນ້ອງ ທີ່ທາງພໍ່ເພິ່ນຝາກເງິນມາເຂົ້າໄຟຟ້າໃຫ້ກັບນ້ອງພອນ ຝາກມາອີກລອບສອງ ກໍແມ່ນສົມທົບຄ່າສ້າງເຮືອນນ້ອງພອນ ຝາກມາອີກລອບສາມນີ້ ຄ່າສ້າງເຮືອນນ້ອງພອນເຊັ່ນເກົ່າເຊັ່ນເຄີຍ ຄືທັງເບິດທັງມວນ ທາງພໍ່ເພິ່ນສົ່ງ ຫຼືວ່າຊົດຊ່ອຍມາສາມຄັ້ງນີ້ ຄັ້ງລະ 10,000 ບາດ 10,000 ບາດ ສາມຄັ້ງກໍ 30,000 ບາດ ພີ່ນ້ອງເອີຍ. ສາທຸ ຂອບຄຸນ ຂອບຄຸນຫຼາຍໆເດີ ທາງພໍ່ເດີເນາະ ມີນ້ຳຈິດນ້ຳໃຈບິແບ່ງມາໃຫ້ທາງນ້ອງພອນ ຫຼືວ່າຊົດຊ່ອຍທາງຄອບຄົວອີ່ຫຼ້າພອນເຮົາເນາະ ກະຖືວ່າມາອີກ 10,000 ບາດໃນຄັ້ງນີ້. ປະຕູນວ່າພໍໄດ້ບາດນີ້ ໄລ່ເບິ່ງຕາມທີ່ໄລ່ເຫັນມື້ນັ້ນກະລວບລວມແລ້ວປະມານໄດ້ຢູ່ 20 ລ້ານພໍດີ ມາອີກ 10,000 ບາດ ແລກເປັນເງິນກີບກໍໄດ້ຢູ່ 6 ລ້ານປາຍໆ ພີ່ນ້ອງເນາະ. ກະຕີໃສ່ໄລ່ງ່າຍໆ ໃຫ້ເຫັນໂຕເລກກົມໆ ໄດ້ຢູ່ 6 ລ້ານ. ເອົາສ່ຳນີ້ເລີຍ ແລະບວກໃສ່ກັບໂຕ 20 ລ້ານ ກໍເປັນ 26 ລ້ານພໍດີ ພີ່ນ້ອງເນາະ. ກໍສະຫຼຸບແລ້ວກໍຖືວ່າ ຄ່າສ້າງເຮືອນນ້ອງພອນ ພີ່ນ້ອງ ບ່າວຕູນບອກເລີຍວ່າພໍແລ້ວເນາະ ກໍຖືວ່າໄດ້ຄົບຕາມຈຳນວນທີ່ເຮົາເວົ້າໄວ້ເນາະ ທີ່ວ່າຄຸຍກັນກັບຊ່າງ ທີ່ເພິ່ນເວົ້າວ່າ 26 ລ້ານນັ້ນແຫຼະພີ່ນ້ອງ ກໍຖືວ່າພໍແລ້ວພີ່ນ້ອງເອີຍເນາະ. ເອົາ ດີອົກດີໃຈ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ເນາະ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ໃຫຍ່ໃຈດີຫຼາຍໆເດີ ຈາກເມືອງຊົນບູລີເນາະ. ທາງພໍ່ເພິ່ນກໍໄດ້ມີນ້ຳຈິດນ້ຳໃຈບິແບ່ງມາໃຫ້ ກໍຂໍໃຫ້ທາງພໍ່ກັບແມ່ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີພໍ່ເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ພໍ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງພໍ່ ຮ້ອຍເທົ່າພັນເທົ່າເດີພໍ່ເດີ. ຂຶ້ນເໜືອລ່ອງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພ. ສິ່ງທີ່ສຳຄັນກໍຄືສຸຂະພາບເນາະ ຈົ່ງແຂງແຮງ ອາຍຸໝັ້ນຂວັນຍືນ ລ່ຳໆລວຍໆເດີພໍ່ເດີ ຢູ່ນຳລູກນຳຫຼານໄປນານໆ ສາທຸເດີເນາະ. ດີໃຈນຳຫຼາຍໆ ທາງບ່າວຕູນກໍໄດ້ ໂອ້ຍ ເອົາ ແຕ່ວ່າທາງບ່າວຕູນກໍຍັງບໍ່ທັນໄດ້ກົດອອກມາຊ້ຳ ພຸ້ນແຫຼະ ມື້ອື່ນພຸ້ນແຫຼະພີ່ນ້ອງ ດຽວບ່າວຕູນຊິໄປກົດອອກມາເນາະ. ນີ້ກໍຖືວ່າຄລິບນີ້ ທາງບ່າວຕູນກໍຊິແຈ້ງທາງ FC ເນາະ ໃຫ້ຮັບຮູ້ເລີຍກໍແລ້ວກັນ ໄດ້ຮັບຮູ້ນຳກັນພີ່ນ້ອງ ຟັງໄປພ້ອມໆກັນເດີ ຄລິບນີ້ເດີພີ່ນ້ອງ. ກໍຖືວ່າຄ່າສ້າງເຮືອນນ້ອງພອນນີ້ພໍແລ້ວເນາະ ຕາມຈຳນວນທີ່ເຮົາເວົ້າໄວ້ ຫຼືວ່າຕາມຈຳນວນທີ່ເຮົາຕົກລົງກັນໄວ້ວ່າ 26 ລ້ານ ພ້ອມກັບອັນນີ້ແຫຼະ ທີ່ເຮົາຄຸຍກັນໃນມື້ນັ້ນເນາະ ຖືວ່າໄດ້ຢູ່ 26 ລ້ານ ກໍ ໂອ້ຍ ສຸດແລ້ວພີ່ນ້ອງເອີຍ. ເອົາ ມາຕໍ່ກັນອີກສັກໜ້ອຍໜຶ່ງ ພີ່ນ້ອງເພິ່ນກໍຄອມເມັນກັນເຂົ້າມາກ່ຽວກັບຊ່າງວ່າຊັ້ນຊະພີ່ນ້ອງ ອ້າຍຊ່າງທີ່ທາງບ່າວດີໄດ້ລົມໄວ້ຫັ້ນແຫຼະເນາະ. ຄືຈັ່ງຊີ້ ຫຼາຍຜູ້ຫຼາຍຄົນເພິ່ນກະ ມັນຊິແລ້ວງ່າຍບໍ່ ບ່າວຕູນວ່າຊັ້ນ. ຊ່າງກະມີຢູ່ສອງຄົນວ່າຊັ້ນ ບໍ່ແມ່ນເປັນເດືອນພຸ້ນບໍ່ເນາະ ຈັ່ງຊິແລ້ວວ່າຊັ້ນ. ຖ້າວ່າຢ່າງຂີ້ຮ້າຍແທ້ ຢ່າງບໍ່ໄດ້ແທ້ ຕ້ອງມີສີ່ຄົນວ່າຊັ້ນ ສີ່ຫຼືສາມກໍໄດ້. ເອົາ ສ່ວນໂຕບ່າວຕູນເນາະ ຖາມວ່າໄດ້ບໍ່ ອັນນີ້ກະ ໄດ້ຢູ່ໃນການເຮັດ ແຕ່ວ່າມັນຊິຊ້າ ຄືເວົ້ານັ້ນແຫຼະພີ່ນ້ອງ ສອງຄົນເນາະ ມັນກະຊິຊ້າແດ່ໜ້ອຍໜຶ່ງ ຖ້າວ່າສີ່ຄົນນີ້ຊິໄວ ຜູ້ໜຶ່ງຂຶ້ນໄປເທິງຫຼັງຄາ ສອງຄົນຢູ່ເທິງ ຂ້າງລ່າງສອງ ຍື່ນຈັບໄມ້ຍື່ນໃຫ້ກັນ ມັນໄວໂຕນະພີ່ນ້ອງ. ເອົ້າ ລາວກໍຄົງຊິບໍ່ມີສອງຄົນນີ້ລະວ່າເນາະ ດຽວເພິ່ນກໍຊິຫາມາເພີ່ມຕື່ມຢູ່ດອກ ລູກໄມ້ລູກມືເພິ່ນ ເພື່ອເອົາໄວ້ຕັດຫັ້ນຕັດນີ້ ທັງເທື່ອແທກ ດຶງຕະລັບແມັດມາຈວດ ເອົາ ຕັດໃຫ້ເດີ ໄມ້ສີ່ແປດ 5 ເຊັນ 10 ເຊັນ ກໍວ່າກັນໄປຫັ້ນນະພີ່ນ້ອງ. ຄົນສອງຄົນຢູ່ເທິງ ຄົນໜຶ່ງຢູ່ລ່າງ ກໍຄອຍຍື່ນໄມ້ຍື່ນຕອກໃຫ້ກໍໂອເຄເນາະ. ຖ້າວ່າອັນນັ້ນກໍເພິ່ນຄົງຊິຫາມາອີກຢູ່ດອກພີ່ນ້ອງ ດຽວເບິ່ງໄປນຳກັນເນາະ. ທາງທີມງານເຮົາກໍຍັງບໍ່ເຄີຍເຫັນສີໄມ້ລາຍມືເພິ່ນພີ່ນ້ອງເອີຍ ເຮົາກໍຍັງຈັກຊິວ່າຈັ່ງໃດ ບໍ່ຟ້າວເວົ້າໄປກ່ອນກະຢ່າ ບໍ່ຟ້າວຕັດສິນ ນະທີ່ວຽກການງານຍັງບໍ່ທັນເກີດວ່າຊັ້ນຊະ ແລ້ວກະຍັງບໍ່ທັນໄດ້ເຮັດ ຍັງບໍ່ທັນໄດ້ລົງມືທຳ ເພາະສະນັ້ນແລ້ວເຮົາກະບໍ່ທັນໄດ້ວ່າຟ້າວເວົ້າໄປໃສ ດຽວເບິ່ງໄປນຳກັນເນາະ ສີໄມ້ລາຍມືຊິເປັນແບບໃດ ດຽວຈັ່ງຄ່ອຍເບິ່ງພີ່ນ້ອງເອີຍ. ທາງບ່າວຕູນກະຊິໄດ້ເຫັນບັດນີ້ແຫຼະເນາະ ຊ່າງຢູ່ບ້ານເທີມໃຫຍ່ ເທີມນ້ອຍ ຫຼາຍຜູ້ຫຼາຍຄົນເພິ່ນກໍວ່າຢາກໃຫ້ຊ່າງແຫຼ້ລົງມາເຮັດວ່າຊັ້ນ. ຄືຈັ່ງຊີ້ພີ່ນ້ອງ ທາງບ່າວຕູນຊິອະທິບາຍໃຫ້ຟັງນຳກັນ ພໍ່ແມ່ພີ່ນ້ອງບາງທ່ານເພິ່ນກໍຍັງບໍ່ເຂົ້າໃຈເນາະ ບ່າວຕູນເອີຍວ່າຊັ້ນ ເອົາຊ່າງແຫຼ້ນັ້ນເດີມາເຮັດວ່າຊັ້ນເນາະ ເພາະວ່າສີໄມ້ລາຍມືເພິ່ນເຮັດງາມເຮັດດີວ່າຊັ້ນເນາະ. ກະອັນນີ້ກະຍອມຮັບ ກະຖືວ່າເກັບລາຍລະອຽດໄດ້ດີ ກະຖືວ່າຊົມເຊີຍ ຖືວ່າເກັ່ງຫຼາຍ ທາງບ່າວຕູນກະຊົມເຊີຍພີ່ນ້ອງເອີຍເນາະ. ຄືຈັ່ງຊີ້ ທາງຊ່າງແຫຼ້ນີ້ ບ່າວຕູນຊິອະທິບາຍໃຫ້ຟັງ ຊ່າງແຫຼ້ນີ້ຢູ່ເຊໂປນພຸ້ນພີ່ນ້ອງ ມັນໄກເລື່ອງຂອງເລື່ອງນະ ພັດເຂດທີ່ຮັບຜິດຊອບ ຫຼືວ່າກຳລັງຊິສ້າງເຮືອນສ້າງຊານໃຫ້ນີ້ ພັດຢູ່ພະລານພີ້ພີ່ນ້ອງ ມັນໄກແຮງ ແລ້ວບັດນີ້ແຫຼະ ທາງຊ່າງແຫຼ້ເພິ່ນກໍບໍ່ລົງມາພີ່ນ້ອງ ເພາະວ່າມັນບໍ່ໄດ້ຢູ່ໃນເຂດເພິ່ນຫັ້ນນະເນາະ ມັນບໍ່ໄດ້ຢູ່ໃນເຂດເພິ່ນ ແລ້ວບັດນີ້ລະ ເພິ່ນເລີຍ ການໄປມານີ້ກະລຳບາກຍາກ ເພິ່ນກໍເລີຍບໍ່ຂໍມາເຮັດ. ຖ້າວ່າຢູ່ແຖວບໍລິເວນໃກ້ຄຽງແຖວເຂດບ້ານເພິ່ນນັ້ນ ໂຕນັ້ນນະເພິ່ນເຮັດເນາະ. ທາງບ່າວຕູນກໍໄດ້ລົມໄດ້ຖາມເບິ່ງແລ້ວ ລາວກໍວ່າມັນໄກ ລາວວ່າ ຖ້າວ່າມັນໃກ້ນີ້ຊິໄປເຮັດໃຫ້ຢູ່ ລາວກໍວ່າແນວນີ້ລະພີ່ນ້ອງ. ມັນໄກພີ່ນ້ອງເອີຍເນາະ ເດີນທາງຈາກພະລານຂຶ້ນໄປຮອດເຊໂປນພຸ້ນ ກະ ປາໂທ້ ບ່າວຕູນກໍຄິດວ່າໜ້າຈະເກືອບ ບໍ່ແມ່ນເປັນຮ້ອຍພຸ້ນບໍ່ຈັກ ຄຳບ່າວຕູນຈຳບໍ່ຜິດເດ້. ຈາກພະລານຂຶ້ນໄປພຸ້ນ ຄຳວ່າບໍ່ຮ້ອຍກະໄດ້ລະ 70-80 ຫຼັກ. ປະກາດຫຍັງເດ້ບາດນີ້ ໂອ້ ເມືອງນາວແຕກເຍືອກພີ່ນ້ອງ. ປະກາດຫຍັງເດ້ ຍາພໍ່ເພິ່ນປະກາດຢູ່ບ້ານໂຄກໃຫຍ່ພຸ້ນ ປະກາດຍາມດຶກຊີ້ ເຫັນແຕ່ຄົນ ບໍ່ໄດ້ຍິນຄັກຊ້ຳ. ປະກາດຫຍັງເດ້ ບາດນີ້ຄົນເສຍບໍ່ເນາະ ຄົນຕາຍບໍ່ພີ່ນ້ອງເອີຍ. ແມ່ນພີ່ນ້ອງເອີຍ ຄົນຕາຍ ຄົນເສຍຊີວິດ. ມໍລະນະພາບແຫຼະ ມໍລະນະກຳແຫຼະ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳຫຼາຍໆ ທາງຄອບຄົວຜູ້ເພິ່ນສູນເສຍເນາະ ຢູ່ບ້ານໂຄກໃຫຍ່ພີ່ນ້ອງ. ທາງບ່າວຕູນນີ້ກໍໄດ້ຍິນສຽງອາໂລໂປຂ່າວຂອງຍາພໍ່ເພິ່ນປະກາດ ຍາມໃນເວລາຕອນນີ້ກໍປະມານ 5 ທຸ່ມປາຍເນາະ ຫຼືວ່າປະມານ 11 ໂມງປາຍໆ ຍາມກາງຄືນພີ່ນ້ອງ ບ້ານເຮົາກໍໄດ້. ເອົາ ທັງເບິດທັງມວນກໍບໍ່ມີຫຍັງຫຼາຍພີ່ນ້ອງ ຖືວ່າໄດ້ແຈ້ງຂ່າວແຈ້ງຄາວ ແຈ້ງພໍ່ແມ່ພີ່ນ້ອງ FC ເນາະ ໄດ້ຮັບຮູ້ນຳກັນເລື່ອງຄ່າຊ່າງພໍແລ້ວເດີພີ່ນ້ອງເດີ. ຖ້າຫາກວ່າເນາະ ຖ້າພໍ່ແມ່ພີ່ນ້ອງທ່ານໃດ ເພິ່ນຢາກຊົດຢາກຊ່ອຍກ່ຽວກັບຄອບຄົວ ອັນເຮືອນຊານລານແປ້ນຂອງນ້ອງພອນ ກໍຍັງຂາດອີກຫຼາຍຢ່າງຢູ່ພີ່ນ້ອງ. ທາງບ່າວຕູນກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີ. ພໍດີວ່າເນາະ ຖ້າວ່າຄ່າຊ່າງແລ້ວໆ ໄມ້ຜາໂຊລາ ແຜ່ນອາລູຊິງ ວົງກົບ ແລະ ບານປະຕູພີ່ນ້ອງເນາະ ຍັງຂາດຢູ່ໃນສ່ວນນີ້ເນາະ. ເອົາ ກໍຖືວ່າແຈ້ງໃຫ້ຮັບຮູ້ນຳກັນໃນຄລິບນີ້ພີ່ນ້ອງເອີຍ. ບໍ່ເວົ້າຫຼາຍໃຫຍ່ຫ່າງ ທາງບ່າວຕູນກໍຊິໄດ້ຂໍໂຕຈົບຄລິບ ແລະ ລ່ຳລາຄລິບລົງໄວ້ພຽງສ່ຳນີ້ກ່ອນ. ທາງບ່າວຕູນກໍຊິໄປອາບນ້ຳອາບຊ່ອງແລ້ວບາດນີ້. ຮ້ອນໜຽວກະໂຕເນາະ ຟ້າລົງຝົນຕົກຢູ່ ແຕ່ວ່າຮ້ອນໄດ໋ພີ່ນ້ອງ. ຮ້ອນເອົ້າແທ້ໆ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ ສຸກກາຍສຳບາຍໃຈເດີ ປາດຖະໜາສິ່ງໃດຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີພີ່ນ້ອງເດີ. ແຈ້ງຫູແຈ້ງຕາ ຂຶ້ນໄປມື້ອື່ນ ບ່າວຕູນຊິໄປແຈ້ງໃຫ້ເພິ່ນຮັບຮູ້ອີກເທື່ອໜຶ່ງເນາະ ຊິວ່າຈັ່ງໃດ ດຽວລໍເບິ່ງລໍຊົມນຳກັນອີກຄັ້ງໜຶ່ງເດີພີ່ນ້ອງເດີ ເຈົ້າໂຕເພິ່ນເນາະ. ໄປແລ້ວພີ່ນ້ອງເອີຍ ປາດໂທ້ ຮ້ອນແທ້ໆ ອັນນີ້ ປາດໂທ້ ຕົກແທ້ຕົກວ່າ ຝົນນີ້ກໍໄດ້.